ໃນໂອກາດບຸນນະມັດສະການຫໍຫຼັກເມືອງແຂວງອັດຕະປື. ໃນຕອນເຊົ້າຂອງວັນທີ 30 ມີນາ 2026 ນີ້, ບັນດາທ່ານການນຳພ້ອມດ້ວຍມວນຊົນໄດ້ພ້ອມໃຈກັນຮ່ວມພິທີຕັກບາດ ເນື່ອງໃນໂອກາດບຸນນະມັດສະການຫໍຫຼັກເມືອງຂອງແຂວງອັດຕະປື. ເຂົ້າຮ່ວມໃນພິທີອັນເປັນສິລິມົງຄຸນຄັ້ງນີ້ ໂດຍມີທ່ານ ບຸນເຖິງ ດວງສະຫວັນ ກຳມະການສູນກາງພັກ, ເລຂາພັກແຂວງອັດຕະປື, ພ້ອມດ້ວຍບັນດາທ່ານຄະນະນຳ ຕະຫຼອດຮອດພໍ່ແມ່ປະຊາຊົນບັນດາເຜົ່າເຂົ້າຮ່ວມຢ່າງພ້ອມພຽງ. ພິທີໄດ້ເລີ່ມຕົ້ນດ້ວຍການໄຫວ້ພະ, ຮັບສິນ ແລະ ຟັງທຳມະເທດສະໜາຈາກຄະນະສົງ. ຈາກນັ້ນທ່ານ ບຸນເຖິງ ດວງສະຫວັນ ພ້ອມດ້ວຍຄະນະນຳ ແລະ ພໍ່ແມ່ປະຊາຊົນກໍໄດ້ຮ່ວມກັນໃສ່ບາດຖວາຍສັງຄະທານແດ່ພະສົງ 30 ອົງ ເພື່ອສົ່ງເສີມວັດທະນະທຳຮີດ 12 ຄອງ 14 ໃຫ້ມີຄວາມຍືນຍົງ ແລະ ເພື່ອສ້າງຄວາມເປັນສິລິມົງຄຸນ, ຂໍພອນໃຫ້ແຂວງອັດຕະປືມີຄວາມສະຫງົບຮົ່ມເຢັນ ແລະ ມີຄວາມສົມບູນພູນສຸກຂອງປວງຊົນລາວພາຍໃນແຂວງ. ພາຍຫຼັງສຳເລັດການຕັກບາດແລ້ວ ກໍຍັງໄດ້ມີພິທີສູ່ຂວັນຜູກແຂນຮັບພອນ ເພື່ອເປັນຄວາມຢູ່ເຢັນເປັນສຸກ ແລະ ເປັນການສ້າງຄວາມສາມັກຄີຮັກແພງ, ປັດເປົ່າສິ່ງທີ່ບໍ່ດີອອກໄປ ແລະ ຮັບເອົາໂຊກລາບໄຊຊະນະເຂົ້າມາໃນຊີວິດ. ທັງນີ້ກໍເພື່ອສືບສານວັດທະນະທຳຮີດຄອງປະເພນີອັນດີງາມຂອງຊາດເຮົາໃຫ້ຍືນຍົງ, ທັງສ້າງຄວາມສາມັກຄີປອງດອງລະຫວ່າງການນຳແຂວງກັບພໍ່ແມ່ປະຊາຊົນໃຫ້ມີຄວາມແໜ້ນແຟ້ນຍິ່ງໆຂຶ້ນ. ເປັນກຳລັງໃຈອັນສຳຄັນໃນການຮ່ວມແຮງຮ່ວມໃຈກັນພັດທະນາແຂວງອັດຕະປືໃຫ້ຈະເລີນກ້າວຂຶ້ນຢ່າງບໍ່ຢຸດຢັ້ງ.